ມາແຕ່ຊຽງຂວາງນະ ໄປ ສະບາຍດີທຸກຄົນ, ມື້ນີ້ຈະພາມາຊົມງານບຸນກາເຟ ແລະ ຊາບ້ານເຮົາເນາະ, ຊຶ່ງເພິ່ນຈັດຂຶ້ນຢູ່ທີ່ໃຈກາງນະຄອນຫຼວງພະບາງ ໃນວັນທີ 3 ຫາວັນທີ 5 ເດືອນ 10 2025 ເນາະ. ສ່ວນມື້ນີ້ກໍຈະເປັນມື້ວັນທີ 4 ນະ ແລ້ວກໍຈະມີບູດນະ ກາເຟຊາເນາະ ຫຼາຍໆເລີຍນະ. ບັນຍາກາດພາຍໃນງານໃນມື້ນີ້ເນາະ ກໍຈະມີບ່ອນນັ່ງນີ້ເນາະ ນັ່ງຊົມນັ່ງຊິວເນາະ ຈິບກາເຟເນາະ ກໍສາມາດມາເລາະຊົມເນາະ ມາຊົມມາຊິມມາອຸດໜູນເພິ່ນໄດ້ເນາະ. ເພິ່ນກໍຈະເປີດຕັ້ງແຕ່ຕອນເຊົ້ານະ ປະມານ 8 ໂມງຫາ 5 ໂມງແລງເນາະ ຢູ່ທີ່ເດີ່ນໂຮງຮຽນປະຖົມຫຼວງພະບາງນະ. ກາເຟຕົວຢ່າງ ຕົວຢ່າງໜຶ່ງ ສົ່ງເຂົ້າເດ້ ເພາະວ່າກາເຟທີ່ສົ່ງໄປ ລູກຄ້າເອງຈະບໍ່ໄດ້ໃຊ້ຫ້ອງແລັບເຈົ້າຂອງເນາະ ເຂົາເຈົ້າກໍມີຫ້ອງແລັບກາງຕ່າງຫາກ. ກໍຈະມີການພຣີເຊັນນະ ແມ່ນແລ້ວ ຕ້ອງແນ່ນອນທີ່ສຸດ ພຣີເຊັນກາເຟ ຕົວຢ່າງ ອັນນີ້ ໄປທີ່ມາ ອັນນີ້ຄວາມສຳຄັນເນາະ ສຳລັບການຊີມລົດຊາດກາເຟ ບໍ່ແມ່ນວ່າຊີມໄປຊື່ໆໃດເນາະ. ສະນັ້ນການຊີມນີ້ຕ້ອງໝັ້ນໃຈເນາະ ຕ້ອງໝັ້ນໃຈ ທຸກການຊີມຕ້ອງມີລະບຽບເນາະ. ບໍ່ແມ່ນວ່າຖ້າເຮົາຊີມໃນຫ້ອງແລັບ ເຮົາຈະບໍ່ໄດ້ໂສກັນແບບນີ້ ຈະບໍ່ໄດ້ເວົ້າກັນແບບນີ້. ມັນມີການອະທິບາຍ ຈະຖືແບບຟອມຂອງໃຜຂອງມັນ ວິທີຊີມ ຈົດຂອງໃຜຂອງມັນ ກາເຟແບບໃດນະ ຈະໃຫ້ມີລົດຊາດແບບໃດນະ. ມາສະບັດຕອນນີ້ຄົນກໍເລີ່ມມາແລ້ວນະ ບັດນີ້ ຕອນນີ້ ເວລາເຮົາຄາລິເບຣດຢູ່ໃນຫ້ອງແລັບນະ ອັນນີ້ເປັນຈຸດສຳຄັນສຳລັບການຊີມກາເຟ. ອັນນີ້ແມ່ນໂປຣໂຕໂຄ ຫຼືວິທີການຊື່ໆ ວ່າຮອບໜຶ່ງເຮົາຕັ້ງເວລາໄວ້ບໍ່ໃຫ້ເກີນ 15 ນາທີ ຕ້ອງໃຫ້ແລ້ວເນາະ. ອັນນີ້ເປັນຮອບໜຶ່ງ ສຳລັບເຊັດຕົວຢ່າງໜຶ່ງ. ອັນນີ້ເປັນວິທີການພວກເຮົາ ຄັນເກີນນັ້ນແມ່ນບໍ່ໄດ້ເນາະ ເກີນມັນເສຍເວລາເນາະ. ສະນັ້ນແລ້ວ ອັນນັ້ນແມ່ນລະບຽບ ເນາະ ເພິ່ນຈະສາທິດນະ ວິທີຊີມກາເຟ ປຸງກາເຟເນາະ. ດຽວກໍຈະມີຫຼາຍໆຮ້ານເນາະ ທີ່ວ່າເພິ່ນມາເປີດບູດຢູ່ນີ້ນະ ສາມາດມາເລາະຊົມໄດ້ນະ ມີຫຼາຍຮ້ານເນາະ. ດຽວຈະພາຍ່າງຊົມເນາະ ພັດທະນາມາຕັ້ງແຕ່ເລີ່ມສ້າງຕັ້ງມາແຕ່ປີ 2011 ກໍຈະມີຜະລິດຕະພັນ ຫຼາຍໆປີຜ່ານມາທີ່ເຮົາສົ່ງກາເຟຕົວຢ່າງໄປຕ່າງປະເທດ ຖືວ່າ ສະບາຍດີ. ອັນນີ້ແມ່ນຫຍັງນີ້? ໂຕນີ້ຈະເປັນຊາຂີງດຳ. ໂອ້ ຊາຂີງດຳ. ເອີ ຈະແມ່ນໂຕນີ້. ອໍ ນີ້ເນາະ ມັນຈະມີຊາເດ້ເນາະນີ້. ແມ່ນໆ ຊາຂີງດຳ. ນີ້ຈະແມ່ນຂີງດຳ ໂຕນີ້ຈະແມ່ນຊາຈາກເປືອກກາເຟ. ໂອ້ ເປືອກກາເຟ. ອັນນີ້ອັນນະ ຈະແມ່ນຊາຈາກສົ້ມບົວລີ. ອໍ ມັນຈະສ່ວນຫຼາຍຈະແມ່ນສະໝຸນໄພລາວ. ອໍ ສະໝຸນໄພລາວ. ໂອເຄ ນີ້ເນາະ ໃຫ້ລອງຈັກຈອກເບິ່ງ. ໂອເຄ ລອງ ໂອເຄ ສາມາດຊີມໄດ້ເນາະໃນງານນີ້ເນາະ. ໂດຍ ສາມາດຊີມ ມາຊີມ ມາຊື້ ມາຊ່ວຍອຸດໜູນເພິ່ນໄດ້ເນາະ. ມັນກໍຈະມີແພັກເກັດເນາະນີ້ເນາະ ແພັກເກັດຫຼາຍໆເລີຍເນາະ ເພິ່ນແພັກເປັນທີ່ຮຽບຮ້ອຍແລ້ວເນາະ. ຈະມີລາຄາຢູ່ນີ້ນະ ນີ້ນະ 120 ກຣາມນີ້ 160,000 ກີບເນາະ 200 ກຣາມ 235,000 ກີບເນາະ. ສາມາດອຸດໜູນເພິ່ນໄດ້ເນາະ ມີຊາ ລອງຊີມເບິ່ງນະ. ອັນນີ້ຂີງດຳເນາະ ຂີງດຳນີ້ເປັນຢາເນາະ ເປັນຢາ. ໂອ້ ຫອມ ແຊບໆ ເນາະ ຈະມີກິ່ນຫອມໆເນາະ ຄັກເລີຍ. ນີ້ເນາະ ເພິ່ນກໍໂຊເດ້ເນາະ ມີຫຼາຍເລີຍເນາະ ມີດອກອັນຊັນເດ້ເນາະ. ເຈົ້າ ສຳລັບເຊັກຊັນຂອງພວກເຮົາມື້ນີ້ອາດຈະຈົບລົງສ່ຳນີ້ນະເຈົ້າ. ເພາະວ່າແຕ່ລະຮ້ານກໍໄດ້ ມີຫຼາຍໆຮ້ານ ຫຼາຍໆບູດ. ມີແຕ່ວ່າສົນໃຈບູດໃດເປັນພິເສດ ສົນໃຈກາເຟຕົວໃດເປັນພິເສດ ກໍຫາໄດ້ ແຕ່ລະບູດ ແຕ່ລະບູດນະເຈົ້າ. ສະບາຍດີ. ຢ່າລືມວ່າສະຫາຍທ່ານນັ້ນກໍຄືມີ ຊາຍອດອູ ທາງນີ້ທາງນັ້ນເນາະ ມາແຕ່ໄກເລີຍເນາະ ຊາຍອດອູເນາະ. ກາເຟຢູ່ທາງນີ້ເຈົ້າ ກາເຟແຕ່ລະໂຕມີໃຫ້ຊິມໃນບູດແຕ່ລະບູດເລີຍເຈົ້າ. ເອົາ ຂອບໃຈ. ມີຫຼາຍໆຮ້ານເນາະ ໃຫ້ຊົມ ໃຫ້ຊົມ ໃຫ້ຊິມ. ນີ້ ອັນນີ້ກໍຊາ ນີ້ນະ ຖືວ່າຢູ່ປະເທດລາວນີ້ກໍຈະມີຫຼາຍໆພື້ນທີ່ເນາະ ເພິ່ນສາມາດປູກຊາກາເຟເນາະ ໂດຍສະເພາະຢູ່ທາງເໜືອເນາະ ຊາເນາະ. ແລ້ວກາເຟນີ້ສ່ວນຫຼາຍກໍຈະປູກຢູ່ທີ່ປາກຊ່ອງເນາະ. ນີ້ກາເຟນະ ອະໄລນະ. ຊຶ່ງງານນີ້ມັນຈະເປີດຮອດແຕ່ວັນທີ 5 ເນາະ ວັນທີ 5 ກະມື້ອື່ນເນາະ ມື້ອື່ນຈະເປັນມື້ສຸດທ້າຍແລ້ວເນາະ. ນີ້ຈະເປັນກາເຟເນາະ ກາເຟເນາະ ມັນກໍຈະມີແພັກເກັດນີ້ນະ ຄົວເພິ່ນຜະລິດອອກມາເປັນທີ່ຮຽບຮ້ອຍແລ້ວ ສາມາດມາອຸດໜູນເພິ່ນໄດ້ນະ ເປັນແພັກເກັດ ຊື້ໄປໄວ້ດົນເນາະ. ອັນນີ້ເປັນຊາເນາະ ຊາໄທນະ ຊາ ໂດຍ ເຈົ້າເນາະ ຂໍສຽງຕົບມື ມາແຕ່ຊຽງຂວາງເນາະ ນີ້ ກັບການສາທິດການ ບ້ານອໍອັນ ເມືອງແປກ ແຂວງຊຽງຂວາງເນາະ. ໂອ້ ສາ ໄດ້ໄປທີ່ຊຽງຂວາງ ສາມາດໄປຢາມເພິ່ນໄດ້ເນາະ. ໄດ້ເດີ ຢາມໄດ້ເນາະ ສາມາດເຂົ້າໄປຢ້ຽມໄປຢາມ ໄປ ຢ້ຽມຢາມໄດ້ ຈາກນັ້ນກໍຕິດຕໍ່ຫາທາງເບີໂທລະສັບ. ໂອເຄ ນີ້ນະ ສາມາດຕິດຕໍ່ຫາເພິ່ນເບີນີ້ໄດ້ເນາະ. ນີ້ ເອົາລອງຊອງຊາ ໂດຍ ໄປຊົມ ໄປຊື້ ໄປຊີມໄດ້ເນາະ. ລົງມືໃນການສົ່ງກາເຟເນາະ. ອັນນີ້ກໍຈະເປັນຜະລິດຕະພັນລາວ ອັນນີ້ກາເຟ ກາເຟລາວເນາະ. ນີ້ເປັນກາເຟ ຊີມໄດ້ເດີ. ໂດຍ ຊີມໄດ້ບໍ່? ໂດຍ ໂດຍ ນີ້ເນາະ ກາເຟພູດອຍດັກຈຶງ ກາເຟພູດອຍ ດັກຈຶງ ດັກຈຶງ. ໂອ້ ອັນນີ້ກາເຟມາແຕ່ດັກຈຶງເນາະ ດັກຈຶງ ແຂວງເຊກອງ. ໂອ້ ວ່າມີແຜນຊິໄປພຸ້ນຢູ່ໄດ໋ເນາະ. ອໍ ເມືອງດັກຈຶງເນາະ ຢູ່ໃຕ້ສຸດເລີຍ. ເຮົາກໍມາຮອດພີ້ເນາະ ນີ້ເນາະ ນີ້ເນາະ ກໍຈະມີບູດນະ ຊາກາເຟເນາະ ມາຈາກທົ່ວປະເທດລາວເລີຍເນາະ ຕັ້ງແຕ່ເໜືອຮອດໃຕ້ເນາະ ມີຮອດມາແຕ່ເມືອງດັກຈຶງ. ວ້າວເນາະ ຖ້າໄດ້ ເຮົາໄດ້ໄປທີ່ເມືອງດັກຈຶງເນາະ ກໍສາມາດໄປແວ່ຊົມກັບເພິ່ນໄດ້ເນາະ. ຫຼາຍຮ້ານເລີຍ. ໂອ້ ອັນນີ້ກາເຟຊາຫຼັກ 40. ອໍ ໜ້າຈະມາແຕ່ປາກຊ່ອງລະນີ້ເນາະ. ຄືວ່າປາກຊ່ອງເນາະ ເປັນດິນແດນແຫ່ງການປູກກາເຟເລີຍເນາະ. ມື້ນີ້ກໍຈະມີຮ້ານກາເຟດັງໆເນາະ ຢູ່ທີ່ນະຄອນຫຼວງບາງນີ້ເນາະ ເພິ່ນກໍມາເປີດບູດຢູ່ໃນງານນີ້ເນາະ. ຄືວ່າຕອນນີ້ທຸລະກິດຮ້ານກາເຟເນາະ ກໍຖືວ່າຫຼາຍເນາະ ຖືວ່າຫຼາຍເລີຍ ຢູ່ທີ່ນະຄອນຫຼວງບາງນີ້ ເພິ່ນເປີດໃໝ່ເນາະ. ອັນນີ້ເປັນຊາ ຊາຜົ້ງສາລີ. ໂອ້ ມາແຕ່ໄກເນາະ ເໜືອສຸດຂອງປະເທດລາວເນາະ. ນີ້ເນາະ ແຊບເລີຍນີ້. ຈະມີຜະລິດຕະພັນເນາະ ສາມາດຊິມໄດ້ເນາະ ໃນງານນີ້ສາມາດຊິມໄດ້ນີ້ ແຊບເລີຍ. ອັນນີ້ຈະເປັນແພັກເກັດເນາະ ໃສ່ບາງແມ່ນມີເນາະ. ນີ້ຊາ ສາມາດຊື້ໄປໄວ້ເນາະ ໄປໄວ້ໄປກິນໄດ້. ຊາໃໝ່ເນາະ ນີ້ມັນຕິດລາຄາຢູ່ເນາະ 80,000 ກີບເນາະ 40,000 ກີບກໍມີນະ ອັນນີ້ 40. ເປັນເອກະລັກເນາະ ງາມໆ ມາແຕ່ຜົ້ງສາລີເນາະ. ຖ້າໄປທີ່ຜົ້ງສາລີເນາະ ກໍສາມາດໄປຢ້ຽມຢາມສວນເພິ່ນໄດ້ເນາະ. ເຈົ້າເນາະ ອີກຕື່ມຄັ້ງໜຶ່ງກໍແລ້ວກັນເນາະ ເຊິ່ງວ່າຕອນນີ້ຜູ້ຊ່ຽວຊານ ແລະ ຜູ້ທີ່ຈະມາສົນທະນາໃນຫົວຂໍ້ຊາເພື່ອຊີວິດທີ່ດີຂຶ້ນເນາະ ກຳລັງກະກຽມກັນຢູ່ ແລະ ອີກຕື່ມຄັ້ງໜຶ່ງກໍແລ້ວກັນເນາະ ສຳລັບຮ້ານກາເຟ ແລະ ຮ້ານຊາຂອງພວກເຮົາ ຖ້າວ່າ ສະບາຍດີ ສະບາຍດີ ຊິມຊາບໍ່? ສະບາຍດີ ຈະຊິມຊາຫຼືຊິມເຫຼົ້າຊາ? ຊິມເຫຼົ້າບໍ່? ເອົາ ມີເຫຼົ້າບໍ່? ມີ. ໂອ້ ເຫຼົ້າມາແຕ່ໃສ? ແຕ່ເຫຼົ້າຫັ້ນຊິມແລ້ວຕ້ອງຊື້ຊ່ວຍ. ແມ່ນບໍ່? ມີໜ້ອຍ. ອັນນີ້ເປັນຊາຂາວ ຊາງາມແນ່ເນາະ. ໂອ້ ເສີບຊາໄປເລີຍເນາະ. ຊາມາແຕ່ໃສນີ້? ຊຽງຂວາງ. ຊາຊຽງຂວາງ ນີ້ນະ ຊາມາແຕ່ຊຽງຂວາງເນາະ. ໂອ້ ຊາງາມເດີ ຊາຊຽງຂວາງເນາະ. ຊາກໍແຊບ ຫອມ. ຊາຊຽງຂວາງເຮົາຈະເປັນຊາສາຍພັນປ່າ. ໂອ້ ປ່າແມ່ນບໍ່? ທຳມະຊາດ ແລ້ວກໍຂຶ້ນຢູ່ພູທີ່ສູງທີ່ສຸດໃນຊຽງຂວາງ. ອໍ ອັນນີ້ເນາະ ຊາຊຽງຂວາງ ເນາະ. ຊາຊຽງຂວາງເຮົາຈະມີລົດຊາດບໍ່ຂົມບໍ່ຝາດ ແຕ່ຈະຫອມ ແມ່ນໆ ຫວານ ຫອມນ້ຳເຜິ້ງ ນ້ຳເຜິ້ງໜ້ອຍໜຶ່ງ. ໂດຍ ຫອມໆເນາະ. ແລ້ວກໍສາມາດຊົງໄດ້ຫຼາຍນ້ຳ. ສົມມຸດວ່າຈອກນີ້ກໍສາມາດຊົງໄດ້ 20 ນ້ຳ. ນີ້ນະ ສຸດຍອດເລີຍເນາະ ຊາມາແຕ່ຊຽງຂວາງ. ແມ່ນ ຊາ ແມ່ນນະ ຊາພູງາມ ແມ່ນເນາະ ຊາພູດອຍເນາະ ຈະເປັນຊາປ່າເນາະ ທີ່ເພິ່ນອະທິບາຍເນາະ ສາມາດໄປຊົມໄດ້ເນາະ ຢູ່ທີ່ຊຽງຂວາງເນາະ ນີ້ເນາະ. ແຕ່ວ່າໃນງານມື້ນີ້ເນາະ ກໍຈະມີຫຼາຍໆພາກສ່ວນເນາະ ແຕ່ເໜືອຮອດໃຕ້ເນາະ.